ສະບາຍດີເນາະ, ນ້ອງເອງຊື່ທ້າວ ງັດລະວົງ ແກ້ວເພັງຈິດ ມາຈາກບ້ານລະຍາວໃຕ້ ເມືອງສາມັກຄີໄຊ ແຂວງອັດຕະປື, ເຊິ່ງຈະຢູ່ໝາຍເລກທີ່ KK 033 ເນາະ. ເຮັດຈັ່ງໃດຈັ່ງຮູ້ ແລ້ວກະຈັ່ງໃດຈັ່ງໄດ້ເຂົ້າມາໂຄງການ TKK Singing Contest? ເຫັນໃນເຟສບຸກຕ່າງໆເນາະ, ເຫັນໂຄສະນາ. ຄິດວ່າຕົວເອງສຽງດີພໍທີ່ສູ້ຄົນອື່ນໄດ້ບໍ່? ປະມານ 50-60% ນີ້ແຫຼະ. ມີຄົນບອກວ່ານ້ອງເປັນພະເອກໝໍລຳເລື່ອງ, ແມ່ນພະເອກໝໍລຳເລື່ອງແທ້ບໍ່? ກະມີສ່ວນໜຶ່ງວ່າ ລຳນີ້ພໍໄດ້ຢູ່. ແຕ່ບໍ່ເຄີຍເປັນພະເອກໝໍລຳເລື່ອງແມ່ນບໍ່? ຍັງບໍ່ເຄີຍເປັນ. ລະຫວ່າງເພງລູກທົ່ງບ້ານນາກັບໝໍລຳ ມັກອີ່ຫຍັງຫຼາຍກວ່າກັນ? ກະພໍໆປານກັນ. ຖ້ານ້ອງຊະນະເລີດໄດ້ເປັນສິນລະປິນ ຢາກອອກອັລບັ້ມຊິງເກິ້ນທີ່ເປັນໝໍລຳ ຫຼືເປັນເພງລູກທົ່ງບ້ານນາ? ກະປະສົມປະສານ, ກະມີໝໍລຳແດ່ ແລ້ວກະລູກທົ່ງບ້ານນາແດ່. ແຕ່ວ່າເກັ່ງທັງສອງຢ່າງ. ເປັນຈັ່ງໃດກະມາຊົມມາເຊຍແດ່ເດີ TKK 033 ເນາະ, ໃຫ້ພີ່ນ້ອງທັງປະເທດລາວທັງໝົດເນາະ ມາເຊຍ ຊື່ທ້າວ ງັດລະວົງ ແກ້ວເພັງຈິດເນາະ, ໝາຍເລກ TKK 033 ເນາະ. ຂໍຂອບໃຈ.